ໂອ້ຍ ມື້ນີ້ດີໃຈຫຼາຍໆ ນ້ອງຊາຍລູກອັນເມືອງໄຮຄໍມາ ເພິ່ນວ່າຊິພາໄປຊື້ອາຫານທະເລລ້ຽງເອື້ອຍສະໃພ້ ໂອເຄ ຊິໄດ້ກິນອາຫານທະເລ ນ້ອງຊາຍລ້ຽງແລ້ວ ໄປເຈົ້າ ໂອເຄ ໄປຊື້ 准备书啊。这也是海鲜市场。 ເຈົ້າ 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 ໄປ ເຕັມທີ່ເລີຍ ມື້ນີ້ ໄປ 里面海鲜多多。 好了，我们现在来到了文昌最大的海鲜农贸市场。我弟弟说，大嫂回来这么久了，今天他要带着我老婆过来这边吃什么自己挑。今天他做东，他请客，各式各类的海鲜，红虾，看一下。 选什么？这有各种海鲜。 看，今天大嫂我脸都要笑出花了。 ອັນນີ້ກໍກິນໄດ້ ກິນໄດ້ ອັນນີ້ມັນເອົາມາ ເອົາອັນນີ້ໃຫ້ລູກ ລູກຢາກກິນ ອັນນີ້ ລູກກິນອັນນີ້ ນ້າບ່າວລ້ຽງ ເອົາເລີຍ ອັນນີ້ເຮັດເອົາໄດ້ 老婆说今天你小叔请客，多拿点，多拿点。自从上回我买了给他，先给他吃过。吃了，吃了。 ນຶກວ່າປານ້ອຍ ຊິຈະກິນປາໃຫຍ່ບໍ່? 今天呢，这一顿我弟要亏了，大出血了。ບໍ່ ອັນນີ້ເດ້ ອັນນີ້ 8 ຢວນ ອັນນີ້ 7 ຢວນ ອັນນີ້ 5 ຢວນ。你看，今天我弟弟站在后边等着嫂子选完了自己买单。善财童子。 开心不？ 开心 ດີໃຈຫຼາຍໆ ໂອ້ ໂຄດປະທັບໃຈເລີຍ. ຄັ້ງແລກເປັນສະໃພ້ຄັ້ງແລກໄດ້ກິນຂອງນ້ອງຊາຍ. 今天我弟弟买了这么多， ຂ້ອຍຊື້ມາໃໝ່ຢູ່ນີ້ໝົດເລີຍ 要大出血了。 ເຢ ນ້ອງຊາຍລ້ຽງອາຫານທະເລ ແລ້ວເອື້ອຍສະໃພ້ຊິລ້ຽງໝາກໄມ້. 你看，这个番妹有点太抠了。弟弟请她吃海鲜，她请弟弟吃橘子。这个嫂子当得不合格啊！啊，周公一下， 可以可以，谢谢嫂子的心意，谢谢。 还好还好，这个大嫂还不算那么抠，还买了桃、哈密瓜。来海南还没有一个月呢，现在都知道怎么花人民币了。现在连普通话都不会说，海南话也听不懂，买东西多少钱倒是，人家说44，用海南话告诉他要滴答滴，他也不知道多少，反正大概猜，猜了就拿钱给人家。 也是满载而归的一天。 ໂອ້ຍ ມື້ນີ້ໄດ້ຊື້ຫຼາຍໆ ຂອບໃຈດີໆເດີ. ໄປກັບ ກັບບັດນີ້ ກັບບ້ານ ກັບບ້ານ ມີອາຫານແຊບໆກິນແລ້ວ. 今天买海鲜花了多少钱呢？ 大概花了300多。 300多，心疼不？ 不心疼。 不心疼。 ຕຳຫຼວດຈັບປາປາແລ່ນລົງນຳ. ໂອ້.